ສະບາຍດີ ສະບາຍດີຍາມເຊົ້າພີ່ນ້ອງ ແນມກະຕ່າງ. ວັນນີ້ຊິພາພີ່ນ້ອງໄປຢາມໝອກນະພີ່ນ້ອງນະ ຢູ່ທີ່ແຄມຫ້ວຍປາກັນພີ່ນ້ອງເອີຍ. ນ້ອງຊາຍເພິ່ນໄປຫາຍິງນະພີ່ນ້ອງ ສ່ວນຂ້ອຍກັບນ້ອງຊາຍອີກຄົນກະເຮັດກິນແຕ່ງກິນຖ້າຢູ່ທີ່ແຄມນະ ກະມາຢາມໝອກ. ຮູນະພີ່ນ້ອງນະ ຫັ້ນນະ ສອງຮູ ມີແຕ່ບັກໃຫຍ່ໆໃນຮູນະ ຈັກຮູອີ່ສັງພີ່ນ້ອງເອີຍ ຢ້ານເລີຍ. ທີ່ເຮົາເຫັນຫັ້ນກະແມ່ນມອງນະພີ່ນ້ອງນະ ມອງບ່ອນແນມກາງໄວ້ ແລ້ວຈັກໜ້ອຍນີ້ເຮົາຊິລົງໄປກູ້ນະພີ່ນ້ອງນະ. ເອົາ ມີປານຳພີ່ນ້ອງ ໂອ້ ປາຖືກເດ້ຫັ້ນນະ ທີ່ເຫັນຂາວໆຫັ້ນກະແມ່ນປານະ ເພາະວ່າປານ້ອຍນະພີ່ນ້ອງ ບໍ່ແມ່ນປາໃຫຍ່ ປາເບິດນະພີ່ນ້ອງນະ ປາຖືກມອງ. ເອົາ ລຸ້ນນຳກັນວ່າມັນຊິຖືກຫຼາຍຢູ່ບໍ່ນະ ຈັກໜ້ອຍຊິລົງໄປກູ້. ນີ້ກໍຄືປາທີ່ເຮົາໄລ່ດ່າງທຳອິດນະພີ່ນ້ອງນະ. ໝອງມີສອງດ່າງ, ດ່າງທີສອງແມ່ນຍັງຄ້າງຢູ່ ນີ້ ຍັງຄ້າງຢູ່ວັງນ້ຳໃສໆຢູ່ພີ່ນ້ອງ. ມີປາເທິງນ້ຳເດ້ພີ່ນ້ອງ ແຕ່ວ່າບໍ່ເຫັນດອກ ປາມັນນ້ອຍຫຼາຍ. ດຽວຊິລົງໄປກູ້. ຕອນນີ້ກໍກູ້ເປັນທີ່ຮຽບຮ້ອຍ ອັນດ່າງທີສອງນະ ກໍພໍໄດ້ຢູ່ເດ້ພີ່ນ້ອງເອີຍ. ອັນນີ້ແມ່ນດ່າງທີສອງພີ່ນ້ອງ. ປາຖືກຫຼາຍຢູ່ເດ້ພີ່ນ້ອງ ມີແຕ່ປາໝອມນີ້ແຫຼະ. ໂອ້ ສຸດຍອດຫຼາຍ. ໂອ້ ຖືກຫຼາຍຢູ່ເດ້ພີ່ນ້ອງເອີຍ ພໍປົນຢູ່ເດ້. ມີແຕ່ປາໝອມກັບປາຈາດນະພີ່ນ້ອງນະ ແລ້ວກໍປາອີ່ຫຍັງ ຂີ້ຂົມບໍ ປະມານນີ້ແຫຼະປາໂຕນີ້. ອັນນີ້ແມ່ນດ່າງທີໜຶ່ງ ເຮົາກູ້ໄປແລ້ວ. ດ່າງທີສອງເຮົາຫາກໍກູ້. ເບິ່ງບັນຍາກາດ ໂອ້ ງາມຫຼາຍພີ່ນ້ອງ. ປາທີ່ຖືກມອງພີ່ນ້ອງ ນີ້ແມ່ນປະມານນີ້ແຫຼະພີ່ນ້ອງ. ມັນແຍງໜຶ່ງ ນ້ອງຊາຍເພິ່ນໃສ່ຂີ້ອອກແລ້ວ ເພື່ອທີ່ຈະທຳການໄປຕາກແຫ້ງນະພີ່ນ້ອງນະ ໄປເຮັດແຫ້ງ ເອົາໄປຕາກໄວ້ໃສ່ຖ່ານ ຍ່າງໄຟຄັກແນ່ ເຮັດໃຫ້ມັນແຫ້ງ ແລ້ວກໍເຮົາເມືອສະບາຍນະ ມັນເບົາ ເພາະວ່າເຮົາມາທາງໄກຫຼາຍ. ປະມານນີ້ພີ່ນ້ອງ ໄດ້ແຍງໜຶ່ງນີ້ແຫຼະ ກຳລັງເອົາຂີ້ອອກນະ ແລ້ວເຮົາຊິໄປຕາກ. ເພິ່ນອາຍກ້ອງນະ ບໍ່ກ້າແນມກ້ອງຊ້ຳ ຫຼໍ່ໂພດໄປຈັກເດ້. ປ່ອຍໃຫ້ນ້ອງຊາຍເພິ່ນໃສ່ຂີ້ອອກນະ ມັນແນມກະຊິໄປໜຶ້ງເຂົ້າພີ່ນ້ອງ ໜຶ້ງເຂົ້າແລ້ວກໍໄປເຜົາປານະ ປາກັງທີ່ໄດ້ມາ ຖືກມອງສອງສາມໂຕນະ ຊິໄດ້ກິນປາກັງຫັ້ນແຫຼະ ເຊົ້ານີ້ນະພີ່ນ້ອງ. ເອົາ ໄປເບິ່ງນຳກັນ ຕອນນີ້ກຽມຊິກິນເຂົ້າແລ້ວ ເມື່ອຍຫຼາຍ. ໂອ້ ມາແຕ່ຍາມມອງກະ ໃສ່ມອງກະບໍ່ໄກໆ ແຖວນີ້ປາກະບໍ່ຢາກມີປານໃດດຽວນີ້ ເພາະຄົນອື່ນເຂົ້າມານີ້ເຂົາໃສ່ລະເບີດ ໃສ່ຊັອດອີ່ຫຍັງຕ່າງໆ ພວກເຮົາແນມນີ້ໃສ່ມອງນີ້ແຫຼະ. ແລະນີ້ຄືປານະ ທີ່ເຮົາຈະເຜົານະ ຢາກກິນເຂົ້າເຊົ້າພີ່ນ້ອງເອີຍ ເຜົາໃສ່ເລີຍນີ້ ຟ້າວແຮງ ປາກັງສອງສາມໂຕ ໜ້າຈະແຊບຢູ່ໃດ໋. ໂອ້ ດິນເລີຍຮະ ຖືກຂີ້ເຖົ້າເບິດພີ່ນ້ອງ. ໂອ້ຍ ວ່າປາມັນຍັງເປັນ ຕ້ອງໄປລ້າງອີກວ່າ. ໃນລະຫວ່າງເຜົາປາ ເຮົາກໍໄປໜຶ້ງເຂົ້າກ່ອນເນາະ ໜຶ້ງເຂົ້າຖ້ານີ້ພີ່ນ້ອງນະ ສາມເຂົ້າເປັນຊິສຸກນະ ພໍດີປາສຸກແລ້ວກໍກິນເຂົ້າເລີຍ. ໜຶ້ງໃສ່ໝໍ້ນ້ອຍຈັ່ງຊີ້ແຫຼະ ໃສ່ນ້ຳ. ເຊິ່ງເຂົ້າອອກເບິດແລ້ວກະເຕັມໝໍ້ແລ້ວ ກຽມທີ່ຈະໄປຄ້າງນະພີ່ນ້ອງ. ໃນລະຫວ່າງທີ່ເສີບເຂົ້າຫັ້ນ ກະແມ່ນປາຂອງເຮົາເຜົາກະເກືອບຊິໄໝ້ແລ້ວພີ່ນ້ອງເອີຍ ດຳເບິດ. ສຸກແລ້ວ ຈົນໄໝ້ແລ້ວ ກຽມທີ່ຈະ ຖ້າເຂົ້າສຸກກະກິນເຂົ້າເລີຍນະພີ່ນ້ອງ. ມາພີ່ນ້ອງມາ ມາກິນເຂົ້ານຳກັນ ກິນເຂົ້າກັບບັນຍາກາດ ໂອ້ ແຄມຫ້ວຍ ຄັກໆໄດ໋ເດນີ້ ບັນຍາກາດແບບນີ້ ນີ້ເຜິ້ງກໍຫຼາຍໆ ໂອ້ ເຜິ້ງມາຕອມອີກ ທ່າມກາງບັນຍາກາດເຜິ້ງຕອມ ໃສ່ເຂົ້າໄປ ກັບເຂົ້າໜຽວຮ້ອນໆນະ ຕາເວັນສ່ອງໃສ ສົດໃສເຕີບນະມື້ນີ້ນະ ເໝາະກັບການຢູ່ນ້ຳຢູ່ດົງພີ່ນ້ອງ ມາອາບນ້ຳເຢັນໆ ກັບອາກາດຮ້ອນໆ ມາຢູ່ປ່າຢູ່ດົງຈັ່ງຊີ້ແຫຼະ ກິນເຂົ້າແຄມຫ້ວຍ ໄດ້ບັນຍາກາດຄັກພີ່ນ້ອງ ໂອ້ ໃສ່ກັບຊີ້ນປາກັງຂາວໆນີ້ ຍຸບໃສ່ ນີ້ ຂາວໆແບບນີ້ເລີຍນີ້ ມາ ໂອ້ ແຊບ ໂຕນີ້ຕ່ອນໃຫຍ່ໆເຕີບ ຈັ່ງໃດ ແຊບບໍ່ເອີຍ? ໂອ້ ອາຍກ້ອງ. ໂອ້ ແຊບ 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 ພີ່ນ້ອງ ຫິວກໍຫິວ ປ້າ ເຜິ້ງຫຼາຍເລີຍ ນີ້ເຮົາຕາກແຫ້ງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ຈະໄດ້ເອົາເມືອສະບາຍແລ້ວບັດນີ້ນະ. ເອົາ ຄລິບນີ້ກໍຊິຈົບພຽງເທົ່ານີ້ນະ ພົບກັນໃໝ່ EP ຕໍ່ໄປ ໄປຕໍ່ແລ້ວພີ່ນ້ອງ.